ໂອເຄ ສະບາຍດີເນາະ ກັບມາສະບາຍດີລູກຄ້າໝົດທຸກຄົນເນາະ. ກໍໄດ້ຫຼາຍໆມື້ແລ້ວເນາະ ບໍ່ໄດ້ມາຣີວິວລຸ້ນນີ້ນະ. ກໍມື້ນີ້ພໍມີເວລາແລ້ວກໍສັ່ງເຂົ້າມາໃໝ່ເນາະ ຈະມາຣີວິວໂຕນີ້ໃຫ້ເບິ່ງເດີ. ຖືວ່າລູກຄ້າຜູ້ໃດເນາະທີ່ສົນໃຈກໍເບິ່ງເອົາ ຄັນວ່າຢາກໄດ້ໂຕສັ້ນກໍຈັດໂຕສັ້ນ ຢາກໄດ້ໂຕຍາວກໍຈັດໂຕຍາວເນາະ. ໂຕນີ້ກໍຈະເປັນລຸ້ນຄອນໂດເນາະ ຄອນໂດມິນີເນາະ. ອັນນີ້ເລົາຈະເປັນເລົາອິນໂດເນາະ ເລົາດີເດ້ ຮັບປະກັນໂຕນີ້ 12 ກຽວ ໂຕນີ້ 12 ກຽວເດ້. ວາວຈະເປັນວາວຄາລິແກັດເນາະ ຄາລິແກັດສີດຳ ລຸ້ນດີເນາະ. ຖາງອາລູກົ້ນຕັດເດີ ໂຕນີ້ຂະໜາດຈະເປັນ 0.45 ເນາະ. ໂຕນີ້ຈະເປັນໂຕເລົາຍາວ 53 ເນາະ ບໍ່ແມ່ນ ຂໍໂທດ ແມ່ນ 35 ເນາະ ບໍ່ແມ່ນ 53 35 ເຊັນເນາະ. ໂຕກາງເດີ ໂຕນີ້ງາມໆ. ໂຕເທິງກໍຈະເປັນໂຕເລົາຍາວ 50 ເນາະ ໂຕນີ້. ໂຕນີ້ເກັບສຽງຈະເປັນລຸ້ນບູສແນວເນາະ ບູສແນວ. ໂຕເທິງຈະເປັນ FX ເນາະ ໄຊງ່ອນເນາະ ເກັບສຽງ. ຖາງກໍເປັນຖາງອາລູຄືກັນ ຖາງອາລູກົ້ນຕັດ ຂະໜາດ 0.45 ເດີ ຄືກັນໝົດ. ເລົາກໍເປັນເລົາລຸ້ນດຽວເນາະ ເລົາລຸ້ນດຽວ ແຕ່ວ່າໂຕນີ້ເປັນໂຕຍາວ ໂຕນີ້ໂຕສັ້ນຊື່ໆ. ໂອເຄ ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈ ກໍສາມາດຕິດຕໍ່ເຂົ້າມາຫາໄດ້ເດີ. ເຄື່ອງແມ່ນຍັງມີພ້ອມສົ່ງເນາະ ເຄື່ອງເຂົ້າໃໝ່ເນາະ ຫາປະກອບເລີຍ ແລ້ວກໍເອົາມາຣີວິວ. ງາມໆ ເບົາເນາະ ລຸ້ນນີ້ນ້ຳໜັກເບົາເດ້ ເຂົ້າປ່າສະດວກເນາະ. ຄັນວ່າລູກຄ້າຜູ້ໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ. ເຄື່ອງແມ່ນຍັງມີພ້ອມສົ່ງເດີ.